ສະບາຍດີ ທາງເຮົາເປັນທີມງານ Happy One ເນາະ PP Global Hub 99 ເນາະ ທີ່ເປັນສາຍງານຈາກນະຄອນຫຼວງວຽງຈັນເນາະ. ມື້ນີ້ມາຂໍສຳພາດແມ່ເພິ່ນເນາະ. ກ່ອນອື່ນເຮົາຂໍລາຍລະອຽດຈາກແມ່ເພິ່ນເນາະ ວ່າເພິ່ນເປັນອາການຫຍັງມາກ່ອນ ແລ້ວກໍຫຼັງຈາກທີ່ເພິ່ນເປັນແລ້ວເພິ່ນກິນໂຕນີ້ມາ ຫຼືວ່າເພິ່ນກິນສິນຄ້າໂຕນີ້ມາແລ້ວເພິ່ນມີອາການດີຂຶ້ນແບບໃດເນາະ. ແຕ່ກ່ອນແມ່ເປັນອາການແບບໃດມາກ່ອນເນາະ? ກ່ອນແມ່ກໍເປັນເບົາຫວານ ເຈັບແຂ້ງເຈັບຂາ ຍ່າງບໍ່ໄດ້. ເຮັດກິນຢານີ້ກະ ແມ່ກໍຍ່າງໄດ້ ອີ່ແມ່ ກໍດີຂຶ້ນ. ອີ່ແມ່ເປັນມາໄດ້ຈັກປີລະ? ໂອ້ 14 ປີແລ້ວ. 14 ປີເນາະ. 14 ປີລະ. ແມ່ກິນຢາຫຍັງມາກ່ອນບໍ່ແຕ່ກ່ອນ? ເກດເພັດກໍກິນ ໂຊນາລາຍກໍກິນ ໂດຍ ຢາໂຮງໝໍກໍກິນ ຢາຄລີນິກກໍກິນ ໂດຍ ກິນເບິດນະ ຢາຫຼວງຢາລາວກິນເບິດທຸກອັນ. ໂດຍ ຫຼັງຈາກທີ່ກິນດັ່ງກ່າວ ສິນຄ້າດັ່ງກ່າວ ຫຼືວ່າທີ່ແມ່ກິນດັ່ງກ່າວມາ ມີອາການດີຂຶ້ນບໍ່? ກ່ອນຊິມາກິນ Happy One. ເຮັດມາກິນອັນນີ້ແຫຼະ ແມ່ກໍກິນອັນນັ້ນລະ ແມ່ກໍຍັງຄືເກົ່າ ແລ້ວກໍໄປນອນໂຮງໝໍ. ຫຼັງຈາກທີ່ມາກິນ ຫຼັງຈາກມາກິນອັນນີ້ແລ້ວ ກໍລຸກໄດ້ເດຊັ້ນ ຄຳແມ່ວ່າຊິຕາຍລະ. ອີ່ແມ່ກິນ Happy One ນີ້ກິນດົນບໍ່ແມ່? ກິນປະມານຈັກມື້? ຈະຫາກິນເບິດສອງແຜງປາຍ. ສອງແຜງປາຍກໍ ສອງແຜງກັບຈັກເມັດ ຫ້າເມັດບໍ? ປະມານຈັກມື້ແມ່? ໂອ້ ກໍ 10 ປາຍມື້ແລ້ວລະຫວາ. 10 ປາຍມື້ເນາະ. ອີ່ແມ່ຢູ່ບ້ານໃດ? ອີ່ແມ່ຢູ່ບ້ານໃດຕອນນີ້? ນາໂດນ. ຢູ່ບ້ານນາໂດນ ເມືອງ ເມືອງທ່າແຂກ ແຂວງຄຳມ່ວນ. ແຂວງຄຳມ່ວນເນາະ. ອີ່ແມ່ຊື່ຫຍັງ? ຊື່ສີດາ. ອີ່ແມ່ສີດາເນາະ. ນາມສະກຸນເດ? ອັນ ຂໍເບິ່ງແຜອີ່ແມ່ໄດ້ບໍ່? ແຜ ເປີດເລີຍນະແຜ. ເປີດເລີຍ ເປີດໄວ້ ເປີດໂຊເລີຍ. ອັນນີ້ ເດ້ໆ ຄືຄລິບລ່າສຸດທີ່ເພິ່ນກິນແລ້ວແຮງຂຶ້ນຫຼາຍເນາະ. ແຕ່ກ່ອນລົມໄຂ່ໄກ່ ແຕ່ດຽວນີ້ ລົມໄຂ່ໄກ່ພຸ້ນແຫຼະ. ໂດຍ ເທົ່າໃດປ່ອງ ສາມປ່ອງ ສີ່ປ່ອງ ໂອ້ຍ ມັນນຳພຸ້ນລະ ປ່ອງນ້ອຍຫັ້ນນະ ປ່ອງນ້ອຍແຖວນີ້ ໂດຍ ມັນລະຫຸມໝົດແລ້ວ. ດຽວນີ້ກໍດີຂຶ້ນຫຼາຍແລ້ວແມ່ເນາະ. ດີຂຶ້ນຫຼາຍແລ້ວ. ນັ້ນລະ. ກໍຂໍຂອບໃຈນຳອີ່ແມ່ເພິ່ນເນາະ. ອີ່ແມ່ຫຍັງເກາະ? ແມ່ສີດາ. ຂໍຂອບໃຈອີ່ແມ່ສີດາທີ່ຢູ່ບ້ານນາໂດນ ເມືອງທ່າແຂກເນາະ ທີ່ເພິ່ນກິນ Happy One ແລ້ວເພິ່ນມີອາການດີຂຶ້ນຕາມທີ່ເຫັນເລີຍເນາະ ດີຂຶ້ນແບບຊັດເຈນເລີຍເນາະ. ກໍຂໍຂອບໃຈ ຝາກຄລິບນີ້ໄວ້ເນາະ. ອີ່ແມ່ຂໍຝາກວ່າຜູ້ໃດເປັນແບບອີ່ແມ່ແລ້ວໃຫ້ເພິ່ນກິນໂຕນີ້. ໂດຍ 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 ແມ່ຊິເວົ້າບອກຜູ້ນັ້ນຜູ້ນີ້ແຫຼະ ໃຫ້ດີຜູ້ດຽວ. ໂດຍ ໃຫ້ແມ່ເບິ່ງກ້ອງ ແລ້ວກໍແມ່ວ່າ ຜູ້ໃດເປັນອາການທີ່ຄືແມ່ເປັນແລ້ວ ເອົາສິນຄ້າໂຕນີ້ໄປກິນເດີ ຈັ່ງຊີ້. ອັນນັ້ນແຫຼະ ຂອບໃຈອີ່ແມ່ ຂອບໃຈອີ່ແມ່. ແຕ່ກີ້ແມ່ກໍສັກ